ໃນລະຫວ່າງວັນທີ 12 ຫາ 13 ພຶດສະພາ 2025 ໄດ້ຈັດກອງປະຊຸມຄົ້ນຄວ້າຮ່າງຄຳແນະນຳ ກ່ຽວກັບການປັບປຸງເລກລະຫັດ ແລະ ເນື້ອໃນສາລະບານບັນຊີງົບປະມານ ແລະ ຄົ້ນຄວ້າຮ່າງອະທິບາຍກ່ຽວກັບການຫັນສູ່ການນຳໃຊ້ສາລະບານບັນຊີງົບປະມານສະບັບປັບປຸງ, ໂດຍການເປັນປະທານຂອງທ່ານນາງ ດາວອນ ທອງຈັນ ຫົວໜ້າກົມຄຸ້ມຄອງການບັນຊີ, ມີບັນດາຄະນະກົມອ້ອມຂ້າງ ພ້ອມດ້ວຍຄະນະພະແນກ, ຄະນະຮັບຜິດຊອບ, ຕາງໜ້າຈາກໜ່ວຍງານຈັດຕັ້ງປະຕິບັດໂຄງການ PIU ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນເພື່ອເປັນຈຸດປະສົງນຳສະເໜີກ່ຽວກັບຮ່າງຄຳແນະນຳ ກ່ຽວກັບການປັບປຸງເລກລະຫັດ ແລະ ເນື້ອໃນສາລະບານບັນຊີງົບປະມານ ແລະ ຄົ້ນຄວ້າຮ່າງບົດອະທິບາຍ ກ່ຽວກັບການຫັນສູ່ການນຳໃຊ້ສາລະບານບັນຊີງົບປະມານສະບັບປັບປຸງ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານດັ່ງກ່າວ. ການປັບປຸງເລກລະຫັດ ແລະ ເນື້ອໃນໃນສາລະບານບັນຊີງົບປະມານ ໝາຍເຖິງການດັດແກ້, ເພີ່ມ ຫຼື ຫຼຸດເລກລະຫັດ ແລະ ເນື້ອໃນຂອງການເຄື່ອນໄຫວທີ່ກຳນົດໃນອົງປະກອບໃດໜຶ່ງ ເພື່ອໃຫ້ຫົວໜ່ວຍຖືບັນຊີແຫ່ງລັດ, ຫົວໜ່ວຍງົບປະມານ ຮັບຮູ້ ແລະ ນຳໃຊ້ຢ່າງເປັນເອກະພາບ ໃນການຄຸ້ມຄອງວຽກງານບັນຊີ ແລະ ງົບປະມານແຫ່ງລັດ, ກໍຄືໃນການນຳໃຊ້ລະບົບຄຸ້ມຄອງຂໍ້ມູນຂ່າວສານການເງິນແຫ່ງລັດໃຫ້ລວມສູນ ແລະ ເປັນເອກະພາບທົ່ວປະເທດ. ໃນນັ້ນ, ການປັບປຸງສາລະບານບັນຊີງົບປະມານ ແມ່ນເພື່ອປັບປຸງວຽກງານການຄຸ້ມຄອງການເງິນແຫ່ງລັດ, ກໍຄືໃນການເຄື່ອນໄຫວວຽກງານງົບປະມານ ແລະ ວຽກງານບັນຊີແຫ່ງລັດ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງ, ດ້ວຍການເຮັດໃຫ້ຫົວໜ່ວຍຖືບັນຊີແຫ່ງລັດ ລວມທັງຫົວໜ່ວຍງົບປະມານ ສາມາດສະໜອງຂໍ້ມູນການເງິນທີ່ລະອຽດ ແລະ ເປັນປະໂຫຍດໃນການວິເຄາະ ແລະ ລາຍງານໃນຫຼາກຫຼາຍຮູບແບບ ແລະ ເພື່ອຫຼາກຫຼາຍຈຸດປະສົງຢ່າງຖືກຕ້ອງ, ຄົບຖ້ວນ, ໂປ່ງໃສ ແລະ ສອດຄ່ອງກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມແຕ່ລະໄລຍະ ຜ່ານລະບົບຄຸ້ມຄອງຂໍ້ມູນຂ່າວສານການເງິນແບບເຊື່ອມສານທີ່ທັນສະໄໝ. ໂອກາດດັ່ງກ່າວ, ທ່ານນາງ ດາວອນ ທອງຈັນ ຫົວໜ້າກົມຄຸ້ມຄອງການບັນຊີ ໄດ້ກ່າວໃຫ້ຮູ້ວ່າ, ຄະນະຄົ້ນຄວ້າສາລະບານບັນຊີງົບປະມານ ຮ່ວມກັບຊ່ຽວຊານຕ່າງປະເທດ ຈາກທະນາຄານໂລກ ແລະ ກອງທຶນການເງິນສາກົນ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ສາມາດຮັບຮອງການປະຕິບັດມາດຕະຖານສາກົນດ້ານການບັນຊີແຫ່ງລັດ ຕາມມາດຕະຖານສາກົນດ້ານສະຖິຕິການເງິນລັດຖະບານ, ພ້ອມທັງໃຫ້ສອດຄ່ອງກັບສະພາບຕົວຈິງຂອງປະເທດເຮົາ ແລະ ທິດທາງໃນການພັດທະນາໃນຕໍ່ໜ້າ ທີ່ລວມມີການຫັນເປັນທັນສະໄໝ, ລະບົບຄຸ້ມຄອງຂໍ້ມູນຂ່າວສານການເງິນແຫ່ງລັດແບບເຊື່ອມໂຍງ, ຊຶ່ງຈະເປັນເຄື່ອງມືຄົບຊຸດໃຫ້ພວກເຮົາສາມາດສ້າງບົດລາຍງານໃຫ້ໄດ້ທັນການ ເພື່ອຮັບໃຊ້ໃນການຄຸ້ມຄອງການເງິນງົບປະມານໃຫ້ມີປະສິດທິຜົນຍິ່ງຂຶ້ນ. ສະນັ້ນ, ການຄົ້ນຄວ້າຮ່າງຄຳແນະນຳດັ່ງກ່າວ ຈຶ່ງມີຄວາມສຳຄັນ ແລະ ຈຳເປັນຢ່າງຍິ່ງ ເພື່ອເຮັດໃຫ້ບັນດາຫົວໜ່ວຍງົບປະມານຜູ້ປະຕິບັດຕົວຈິງ ສາມາດປະກອບຄຳເຫັນໃນການສະເໜີຂໍເພີ່ມລາຍການທີ່ຕິດພັນກັບວຽກງານຂອງຕົນ ໃຫ້ຄະນະຮັບຜິດຊອບໃນການຄົ້ນຄວ້າ ແລະ ພິຈາລະນາເພີ່ມລາຍການດັ່ງກ່າວທີ່ບໍ່ມີໃນສາລະບານ, ເພາະຫົວໜ່ວຍງົບປະມານ ແລະ ຫົວໜ່ວຍຖືບັນຊີ ຫາກບໍ່ນຳໃຊ້ສາລະບານໃຫ້ຄົບຖ້ວນ ແລະ ຖືກຕ້ອງ, ກໍຈະບໍ່ສາມາດມີຂໍ້ມູນການເງິນເພື່ອສະຫຼຸບ ແລະ ລາຍງານຄວາມຈິງຢ່າງໂປ່ງໃສ ແລະ ຕາມຄວາມຕ້ອງການຂອງແຕ່ລະຂັ້ນ. ສະນັ້ນ, ປະທານກອງປະຊຸມຍັງໄດ້ຮຽກຮ້ອງມາຍັງບັນດາທ່ານທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້, ໂດຍສະເພາະຕາງໜ້າຈາກຫົວໜ່ວຍງົບປະມານ ໃຫ້ເອົາໃຈໃສ່ທຳຄວາມເຂົ້າໃຈກ່ຽວກັບສາລະບານບັນຊີງົບປະມານສະບັບປັບປຸງໃໝ່ນີ້ ແລະ ນຳເອົາສາລະບານດັ່ງກ່າວປະກອບເຂົ້າໃນການສ້າງແຜນງົບປະມານ, ການບັນທຶກຈົດກ່າຍ ແລະ ຕິດຕາມການປະຕິບັດແຜນງົບປະມານ. ຈາກນັ້ນຈຶ່ງມາຖອດຖອນບົດຮຽນນຳກັນກ່ຽວກັບຕົວຢ່າງກໍລະນີຕ່າງໆ, ພ້ອມທັງສິ່ງທ້າທາຍ ແລະ ວິທີແກ້ໄຂ ທີ່ຄະນະຄົ້ນຄວ້າພວກເຮົາຈະພິຈາລະນາປະກອບເຂົ້າໃນເນື້ອໃນຄຳແນະນຳ ແລະ ເອກະສານໃນການໃຊ້ສາລະບານບັນຊີງົບປະມານ ໃຫ້ຈັດຕັ້ງປະຕິບັດເປັນເອກະພາບທົ່ວປະເທດ. ພ້ອມກັນນັ້ນ, ໃນກອງປະຊຸມຍັງໄດ້ມີການແລກປ່ຽນ ແລະ ຖອດຖອນບົດຮຽນດ້ານວິຊາການຢ່າງກົງໄປກົງມາ ແລະ ແບບສ້າງສັນ ເພື່ອໃຫ້ສາມາດບັນລຸຈຸດປະສົງຂອງກອງປະຊຸມໃນຄັ້ງນີ້ ໄດ້ຮັບຜົນສຳເລັດຕາມລະດັບຄາດໝາຍນຳອີກດ້ວຍ.